ສະບາຍດີພີ່ນ້ອງປ້ອງປາຍເບິດທຸກຄົນເນາະ ທີ່ເຂົ້າມາເບິ່ງມາຊົມ. ມື້ນີ້ທາງຊ່ອງວິຖີຊີວິດບ້ານນອກ ຊິພາພີ່ນ້ອງມາກ່ຽວເຂົ້າເນາະ. ມື້ວານກໍກ່ຽວມື້ທຳອິດ ມື້ນີ້ເປັນມື້ທີສອງ ລົມໝູ່ໂຕໜຶ່ງເນາະ. ເອົາ ຈັ່ງໃດກໍມາເບິ່ງມາຊົມກັນເນາະພີ່ນ້ອງເນາະ. ອັນນີ້ມື້ທີໜຶ່ງ ກ່ຽວມື້ວານນີ້ເນາະ ຈົນຫົນ. ນີ້ມື້ທີສອງພີ່ນ້ອງນີ້ ຄົນມາຫຼາຍຢູ່ 20 ປາຍຄົນເນາະ. ໃຫ້ພີ່ນ້ອງໄປເບິ່ງບັນຍາກາດການລົມໝູເນາະ ລົມໝູ ແລ້ວຂ້າໝູໂຕໜຶ່ງພີ່ນ້ອງ ເພື່ອກິນເຂົ້າສວຍເນາະ ເພື່ອລ້ຽງອາຫານສວຍໃຫ້ແກ່ຄົນທີ່ມາກ່ຽວເຂົ້າມື້ນີ້ພີ່ນ້ອງ. ບັນຍາກາດ ອັນນີ້ກໍສວນຜັກທີ່ພໍ່ແມ່ເຮັດ ສວນຜັກກາດນະ. ບັນຍາກາດມື້ວານນີ້ເດ້ ວ່າບໍ່ໄດ້ຂ້າເນາະໝູ ມື້ນີ້ ໂອ້ ຄົນມາຫຼາຍ ກໍເລີຍລົມໝູ ລົງໄປ ໄປ. ນີ້ກໍຮອດບ່ອນຄົວໝູແລ້ວເນາະພີ່ນ້ອງເອີຍເນາະ. ແຊ່ນ້ຳກ່ອນກໍລົນໄຟ ຄານຕົ້ມນ້ຳລວກ ສູດໃໝ່ນີ້ແຫຼະ ເຊບນະ ເຊບກະທະເຫຼັກ. ອໍ ລະດັບ 20-30 ໂລນະ. ໂອ້ ອໍ ໝູບັກໃຫຍ່ພີ່ນ້ອງ. ກ່ຽວເຂົ້າກ່ຽວນ້ຳກໍຂ້າໝູເນາະພີ່ນ້ອງເອີຍ ໃຫ້ສູ່ພີ່ນ້ອງກິນ. ລົນໄຟ ມັນຈະງ່າຍກວ່າອັນນັ້ນ ຕົ້ມນ້ຳລວກ. ເວລາພໍແລ້ວ ບັນຍາກາດ ນ້ຳເຊ ໂອ້ ມີຄົວກະຕົ້ນໄມ້. ແຊ່ນ້ຳຂູດ ໂອ້ ຂາວຈັ້ວລະ. ໂອ້ ກາໂຣຄັກເອີຍ. ປີ້ງສຸດຍອດແລ້ວ. ກະຂຶ້ນມາ. ອໍ ໄດ້ເວລາປາດແລ້ວພີ່ນ້ອງ. ຊິແລ້ວ ຊິແລ້ວ. ໂອ້ ປາດນີ້ ໂອ້ ຜູ້ດີເຊດຕອນກາງເລີຍ. ຊຽນເດ້ປາກແດງ. ນີ້ສະໝັກຫຼິ້ນ ສະໝັກຫຼິ້ນ. ຕອນນີ້ໄດ້ເວລາປີ້ງແລ້ວພີ່ນ້ອງເນາະ. ອາຍະຊີ້ນໝູ ປີ້ງແລ້ວຊິອົບເນາະ ໃຫ້ພີ່ນ້ອງກິນພີ່ນ້ອງ. ເດີ ກິນອາຫານທ່ຽງນຳກັນພີ່ນ້ອງເອີຍ. ປີ້ງໝູ ໝູບ້ານເນາະ ໝູລາດພີ່ນ້ອງ ລ້ຽງເອງເນາະ ຄອກໝູ ພີ່ນ້ອງເບິ່ງຄອກໝູ. ເຂົ້າສວຍເດີ.